ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ມື້ນີ້ບ່າວຕູນກໍຍັງບໍ່ທັນໄດ້ໄປໃສເທື່ອພີ່ນ້ອງເນາະ ກໍຢູ່ເຮືອນຢູ່ຊານຢູ່ບ້ານຢູ່ຊ່ອງນີ້ລະ ຢູ່ນຳຄອບນຳຄົວນຳພີ່ນຳນ້ອງ ນຳລູກນຳຫຼານວ່າຊັ້ນຊະ. ພໍດີຢ່າງທີ່ບ່າວຕູນແຈ້ງອັນນັ້ນເນາະ ແບບເຮົາເຮັດແນວອື່ນບໍ່ໄດ້ ປະເພດທີ່ມີກ່ຽວກັບທີ່ເປັນຮີດທີ່ເປັນຄອງຈັ່ງຊີ້ ເຮົາເຮັດແນວຫຍັງບໍ່ໄດ້ ແຕ່ປະເພດຫ້ອງນອກຫ້ອງນ້ຳ ປະເພດຮົ້ວ ຫຼັກຮົ້ວອີ່ຫຍັງ ເຮົາສາມາດຈັບຕ້ອງໄດ້. ພໍດີມື້ນີ້ກະທາງນ້ອງໆຂອງບ່າວຕູນມາຮື້ມາຖອນ ຫຼືວ່າມາມ້າງນ້ຳບັງຈັບ ຫຼືວ່າເຫຼັກບັງຈັບ ທາງພາສາໄທເພິ່ນເອີ້ນວ່າຫຍັງບໍ່ຮູ້ ເຫຼັກບັງຈັບເພິ່ນວ່າ ເຫຼັກບັງຈັບຕົວມີໜາມຫັ້ນນະ ຕົວເຮັດຮົ້ວ ເຫຼັກບັງຈັບອັນນີ້ ໂອ້ ແຕ່ດົນແລ້ວ ສະໄໝແຕ່ກີ້ ລ້ອມກັບມືເລີຍ ລ້ອມກັບອ້າຍ ນ້ອງໆຍັງນ້ອຍຢູ່ ນ້ອງສອງຄົນຍັງນ້ອຍ ລ້ອມກັບອ້າຍສອງຄົນ ແລ້ວກະມີຕອນນັ້ນພໍ່ຍັງຢູ່ ຫາລ້ອມນຳກັນແຕ່ກີ້ເນາະ ສະໄໝຍ້າຍບ້ານມາໃໝ່ໆ ພີ່ນ້ອງ ຍ້າຍບ້ານໃໝ່ໆ ກະສູ່ຄົນສູ່ລ້ອມດິນຂອງຕົວເອງວ່າຊັ້ນຊະ ເພາະວ່າດິນທີ່ເພິ່ນຈັດສັນໃຫ້ນີ້ແມ່ນ 40 ຄູນ 20 ແຕ່ລະຄອບຄົວຕ້ອງໄດ້ ຄືເອີ້ນວ່າ ຕອນມາບຸກເບີກໃໝ່ໆ ບໍ່ມີດິນດອນຕອນຫຍ້ານະ ແບບເຮົາມີແຕ່ດິນຕອນດຽວ ດິນເຮືອນນັ້ນແຫຼະ 40 ຄູນ 20 ສູ່ຄົນສູ່ລ້ອມ ແລະ ປູກຜັກປູກຫຍ້າ ປູກຕົ້ນໄມ້ຕົ້ນຕອກ ພີ່ນ້ອງເນາະ ປະມານນັ້ນ ຕອນແລກໆ ເພາະວ່າທາງເພິ່ນຍັງບໍ່ທັນໄດ້ຈັດສັນດິນປູກສ້າງ ຫຼືວ່າດິນປູກກາຟອງກາເຟ ເພິ່ນຍັງບໍ່ທັນໄດ້ຈັດສັນໃຫ້ ເພິ່ນຈັດສັນໃຫ້ແຕ່ດິນເຮືອນ ເຮືອນນີ້ແມ່ນເຮືອນເພິ່ນເຮັດໃຫ້ ແຕ່ນີ້ ໂອ້ ພັງເບິດແລ້ວ ເຮືອນເຫຼັກ ມຸງດ້ວຍຢາງພາລາ ພີ່ນ້ອງເອີຍ ແອ້ມດ້ວຍໄມ້ເຊີຣາ ຖ້າເຮືອນໃດມີເດັກນ້ອຍຫຼາຍແດ່ ມັນກະແຕກໄວເພໄວ ໄປພີ່ນ້ອງ ເວົ້າຫຼາຍກະ ນີ້ ພໍດີມີແຜນວ່າຊິຖາງເລີຍກາເຟທາງຫຼັງນີ້ ເພາະວ່າມັນຢາກເປື້ອນແດ່ ນີ້ເດ້ ສະບາຍດີເດີຄົນຫຼໍ່ເດີ. ອັນນີ້ນ້ອງຊາຍຫຼ້າບ່າວຕູນເອງ ພີ່ນ້ອງເອີຍ ນີ້ ສະໄໝພວກອ້າຍເຮັດອັນນີ້ນີ້ ອັນນີ້ຍັງນ້ອຍ ພີ່ນ້ອງເອີຍ ສະໄໝບ່າວຕູນຍັງເຮັດອັນນີ້ ຕົວນີ້ນີ້ເກີດປີ 2008 2009 ນີ້ແຫຼະ. ນີ້ ເຊິ່ງນ້ຳບັງຈັບອັນນີ້ກະໃຊ້ໄດ້ຫຼາຍເທື່ອແລ້ວ ພີ່ນ້ອງເອີຍ ໃຊ້ຕັ້ງແຕ່ພຸ້ນ ຍັງຢູ່ບ້ານເກົ່າ ຍັງຢູ່ພູດອຍພຸ້ນລະ ແຕ່ວ່ານັບພໍດີຍົກຍ້າຍມາ ພໍດີຮື້ຖອນແຕ່ຫັ້ນ ເອົາໄວ້ມາຢູ່ນີ້ ມາໃຊ້ງານຢູ່ນີ້ອີກ ອັນນີ້ກະມ້າງນີ້ອີກ ຊິໃຊ້ງານຕໍ່ອີກ ພີ່ນ້ອງ ຈັກໃຊ້ງານໄດ້ ຈັກຊິໃຊ້ໄດ້ຫຼືບໍ່ນີ້ ມັນສະລິມແຫຼະ ເຂົ້າມ້ຽງ ມັນຂີ້ມ້ຽງເບິດແຫຼະ. ມີເງິນກະຊື້ໃຫ້ ແຕ່ຍັງບໍ່ທັນມີ ພີ່ນ້ອງ ຈັກຊິຊື້ໃຫ້ຈັ່ງໃດ ທາງນ້ອງເພິ່ນຢາກໄປລ້ອມຮົ້ວ ຈັກລ້ອມຮົ້ວຢູ່ໃສ ຊິລ້ອມຢູ່ໃສນີ້ ຊິລ້ອມຢູ່ສວນ ພີ່ນ້ອງເອີຍ ແຕ່ຍັງບໍ່ທັນມີເງິນ ຖ້າມີເງິນຊິຊື້ໃຫ້ຈັກໂຄ້ງ ສອງໂຄ້ງ ສາມໂຄ້ງ. ອັນນີ້ກະເຫຼັກບັງຈັບທີ່ໃຊ້ຕັ້ງແຕ່ດົນ ແຕ່ວ່າຍັງໃຊ້ງານໄດ້ຢູ່ ແຕ່ວ່າກະມີບ່ອນບາງອັນບາງເສັ້ນມັນກະຂາດ ແລະມັນສະລິມມັນຕິດ ຫຼືວ່າຂະມ້ຽງ ໄປໜ້ອຍພຸ້ນ. ບໍ່ໄດ້ຈັບຊອຍນີ້ ຫຼາຍຢູ່ນີ້ ນ້ຳບັງຈັບ ພີ່ນ້ອງນີ້. ສະບາຍດີເດີ. ສະບາຍດີ. ອັນນີ້ຄືນ້ອງຊາຍຂອງບ່າວຕູນ ພີ່ນ້ອງ ແຕ່ຜູ້ນີ້ໄດ້ເມຍແລ້ວ. ນ້ອງຊາຍຂອງບ່າວຕູນເອງ. ພຸ້ນ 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 ເມຍ ນີ້ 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 ເມຍ ພຸ້ນ ນີ້ ນີ້ ເມຍນ້ອງຊາຍບ່າວຕູນ ອາຍກ້ອງ ນະ ນະ ຊິໄປໃສ ຢູ່ໃສອັນນີ້? ຢູ່ສວນ. ຢູ່ສວນ. ມັນຍັງໃຊ້ໄດ້ຢູ່ບໍ່ ເສັ້ນອັນນີ້? ບໍ່ຈັກຄືກັນ. ມັນມີບາງເສັ້ນທີ່ໃຊ້ໄດ້ເນາະ. ແມ່ນ ບາງບ່ອນກໍໃຊ້ໄດ້ ບາງບ່ອນກໍບໍ່ໄດ້. ນີ້ຄັນຫັກນີ້ ຂີ້ໝ້ຽງເບິດເລີຍ. ຄັນຫັກນີ້ຂາດເບິດແລ້ວພີ່ນ້ອງເອີຍ ຄັນບິດສ່ຳໃດສ່ຳໜຶ່ງຂາດເບິດແລ້ວ. ແຕ່ວ່າວຽກງານມື້ນີ້ຢູ່ບ້ານກະນີ້ແຫຼະ ເພາະວ່າຍັງໄປໃສທາງໃດບໍ່ໄດ້ພີ່ນ້ອງເດີ. ກໍຖືໂອກາດນີ້ເລີຍ ຖືໂອກາດນີ້ເລີຍ ເຮັດຢູ່ເຮືອນຢູ່ຊານໃກ້ໆບ້ານ. ນີ້ກໍຍັງຫຼາຍເສັ້ນຢູ່ນີ້. ສະໄໝເຮັດອັນນີ້ນີ້ ນ້ອງຊາຍນີ້ຍັງນ້ອຍ ບໍ່ໄດ້ເຮັດ ຈັກເຮັດຈັກບໍ່ ບໍ່ຈື່ ບໍ່ໄດ້ເຮັດ. ສະໄໝເຮົາມາ 10 ກວ່າປີແລ້ວເດ້ນີ້ພີ່ນ້ອງເອີຍ ນີ້ ຫົວນີ້ 10 ກວ່າປີແລ້ວເດ້ ເບິ່ງຈັ່ງຊີ້ ແບບເຮົາມາຢູ່ນີ້ຈັກປີກະສ່ຳນັ້ນແຫຼະ ເພາະວ່າປີແລກໆເລີຍ ມາຢູ່ປີແລກໆ ແລ້ວມາເຮັດເລີຍນີ້. ອັນນີ້ກໍທາງຫຼັງ ຮະ ກາເຟກໍຍັງ ແມ່ຍັງທັນໄດ້ເກັບສ່ຳນີ້. ໂອ້ ບໍ່ທັນແລ້ວບໍ່ຈັກ. ອັນນີ້ຫ້ອງນ້ຳພີ່ນ້ອງເອີຍ ຫ້ອງນ້ຳນ້ອຍ ນ້ອຍອີ່ຫຼີ ຫ້ອງນ້ຳນີ້ ປະມານ 1 ແມັດ 20 ຫ້ອງນ້ຳອັນນີ້ 1 ແມັດ 20 ຄູນ ເບິ່ງ 1 ແມັດ 20 ຄູນ 1 ແມັດ 5 ພີ່ນ້ອງ. ຫ້ອງນ້ຳ ຫ້ອງນ້ຳທີ່ພາກລັດເພິ່ນເຮັດໃຫ້ຕອນນັ້ນພີ່ນ້ອງເນາະ. ແຕ່ວ່ານີ້ບ່າວຕູນແລ່ນທໍ່ເຂົ້າຫ້ອງສ້ວມໜ້ອຍດຽວພີ່ນ້ອງ. ບ່າວຕູນວ່າຊິຕໍ່ເຕີມ ເຮັດບ່ອນອາບ ແຕ່ວ່າເບິ່ງໄປເບິ່ງມາແລ້ວມັນນ້ອຍ. ນີ້ແຫຼະ ກາເຟກາເຕມອນ ໂຕໃດມັນຂີ້ຮ້າຍ ຕັດອອກເລີຍ. ໂຕມັນຂີ້ຮ້າຍ ຈົ່ງໄວ້ກໍພໍແຕ່ເປື້ອນເດີ່ນ. ແຕ່ຈິງນີ້ແມ່ເພິ່ນບໍ່ຢາກໃຫ້ຕັດເດ້ພີ່ນ້ອງເອີຍ. ມີຄົບຊຸດທາງຫຼັງບ້ານນີ້ ມີກົກໄມ້ກິນໝາກ ຈັກໝາກຂາມ ໝາກມ່ວງ ມີເບິດນະພີ່ນ້ອງເອີຍ. ແຕ່ວ່າບໍ່ມີໝາກ ບໍ່ມີໝາກ. ເອົາ ບາດນີ້ຕັດສິນໃຈອີກຄັ້ງພີ່ນ້ອງເອີຍ ໃຫ້ທາງກົກກາເຟອອກເລີຍ. ມັນເປິເປື້ອນທາງຫຼັງບ້ານພີ່ນ້ອງ ເວລາ ບໍ່ແມ່ນເວລາແຕ່ແຂກຄົນມາດອກ ເຮົາຜູ້ຢູ່ນີ້ເບິ່ງກໍມັນເປິເປື້ອນ. ກາເຟກາເຕມອນ ສ່ອງມາມັນແກ່ແລ້ວ ປະໄວ້ກໍມັນພໍແຕ່ຮົກ ບໍ່ມີໝາກ ແລ້ວກໍຈັ່ງຊີ້ ນີ້ກໍຈັ່ງຊີ້ນີ້ພີ່ນ້ອງນີ້ ກໍຈັ່ງຊີ້ ຄືກົກນີ້ ປະໄວ້ກໍພໍແຕ່ຮົກ ຕັດສ່ຳນີ້ໃຫ້ໜໍ່ມັນແຕກໃໝ່ກໍໂອເຄຄືກັນ ກໍພໍໄດ້ເກັບອີກ. ນີ້ດົນແລ້ວເດ້ ນ້ຳບັງຈັບນີ້ ເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກເນາະພີ່ນ້ອງເນາະ. ມັນດົນແລ້ວເດ້ ດົນອີ່ຫຼີ ດົນແຮງແລ້ວ ຕັ້ງແຕ່ ບ່າວຕູນກໍບໍ່ເຫັນດອກ ຕອນພໍ່ເພິ່ນຊື້ຕັ້ງແຕ່ປີໃດປີໃດ ໄດ້ແລ້ວສ່ຳ 30 ປີເລີຍ ຄິດວ່າ 30 ກວ່າປີ. ເພາະວ່າຢູ່ບ້ານແຕ່ກີ້ ບ່າວຕູນມີພໍ່ບ່າວຕູນ ຫຼືວ່າຄອບຄົວຂອງບ່າວຕູນເອງມີນາເດ້ ແຕ່ກີ້ນາຫຼາຍ ຄືເຮົາບໍ່ໄດ້ອຶດເຂົ້າເດີພີ່ນ້ອງເດີ ຢູ່ບ້ານເກົ່າຫັ້ນບໍ່ໄດ້ອຶດເຂົ້າ ເພາະວ່າມີນາ ແລ້ວກະສວນກໍມີຕອນນັ້ນ. ບັດມາຢູ່ນີ້ແຫຼະງຶດ ຈັກໄປທາງໃດເບິດ ເພາະວ່າມາຢູ່ນີ້ແລ້ວເຮົາບໍ່ມີພີ່ນ້ອງ ບໍ່ມີດິນດອນ. ແຕ່ວ່າຕອນຢູ່ບ້ານເກົ່າຫັ້ນພໍມີຢູ່. ຄັນເຮົາຍັງຢູ່ບ້ານເກົ່ານີ້ ຖາມວ່າລວຍກໍຊິບໍ່ລວຍ ແຕ່ກະ ກໍພໍໄດ້ມີຄິດວ່າເດ້ ຢູ່ພຸ້ນ ເພາະວ່າຢູ່ນອກ ພີ່ນ້ອງເອີຍ ເພາະວ່າເຮົາຢູ່ນອກເນາະ ເວລາເຮົາໄດ້ເງິນ ຕົວຢ່າງໄດ້ເງິນໃນປີນີ້ ຕົວຢ່າງວ່າ 5 ລ້ານ ເຮົາກໍບໍ່ໄດ້ຊື້ຫຍັງ ນອກຈາກວ່າໄປຊື້ເກືອແປ້ງນົວ ແລ້ວກໍເຮົາເຈັບເຮົາເປັນ ສ່ຳນັ້ນ. ແຕ່ບັດມາຢູ່ນີ້ນີ້ ປາດ ຈັກແມ່ນຊື້ອີ່ຫຍັງ ຕົວອີ່ຫຍັງ ອີ່ຫຍັງກໍຊື້ໝົດຢູ່ນີ້ ນັບແຕ່ຂອງກິນຂອງຢາກ ນັບແຕ່ອີ່ຫຍັງທີ່ເຮົາບໍ່ເຄີຍຊື້ ເຮົາຊື້ໝົດ. ຢູ່ພຸ້ນນີ້ເບິ່ງເດີ ໂດຍສະເພາະຄອບຄົວບ່າວຕູນເອງ ເຂົ້ານີ້ກໍບໍ່ໄດ້ຊື້ ອາຫານການກິນກໍບໍ່ໄດ້ຊື້ ເຂົ້ານີ້ມີຂອງເຮົາເອງທີ່ເຮັດມາ ແລະອາຫານການກິນນີ້ມີນຳທຳມະຊາດ ຈັກກະເອົາຍອດຫວາຍ ຍອດຫຍັງ ຜັກຫຍ້າອີ່ຫຍັງນີ້ແຫຼະ ໄປຫາເກັບນຳຫ້ວຍນຳຮ່ອງ ນຳປ່ານຳດົງ. ຢາກກິນຊີ້ນກໍຂຶ້ນພູຂຶ້ນຜາ ຢາກກິນປາກໍລົງນ້ຳ ແນວນັ້ນ ພີ່ນ້ອງເນາະ. ບັດມາຢູ່ນີ້ນີ້ ໂອ້ ຢາກກິນຫຍັງຊື້ໝົດ ຊື້ໝົດ. ອັນເລື່ອງເຈັບເປັນນີ້ເຮົາຫຼີກລ່ຽງບໍ່ໄດ້ ຢູ່ໃສກໍມີໝົດ. ຕອນຢູ່ພຸ້ນນີ້ ຖາມວ່າຢູ່ນີ້ນີ້ສະບາຍແນວໃດ ແລະຢູ່ພຸ້ນສະບາຍແນວໃດ ມັນກໍແຕກຕ່າງກັນຫຼາຍ ພີ່ນ້ອງເນາະ. ຢູ່ນີ້ສະບາຍເວົ້າເລື່ອງການໄປການມາ ເວົ້າເລື່ອງເຮົາຢາກໄດ້ຫຍັງ ຢາກຊື້ຫຍັງ ເຮົາກໍໃກ້ໆຕະຫຼາດ ເວົ້າເລື່ອງເຮົາເຈັບເຮົາເປັນ ເຮົາກໍໃກ້ໆໂຮງໝໍເນາະ ສຳລັບຢູ່ນີ້. ແຕ່ວ່າຖາມວ່າເຮົາໄດ້ເງິນມານີ້ເກັບເງິນໄດ້ບໍ່? ບໍ່ໄດ້. ເວົ້າໄປເວົ້າມາແລ້ວ ບ້ານເຮົານີ້ຍັງເປັນ ເຂົາເອີ້ນວ່າ ຕາມທີ່ບ່າວຕູນມັກອ່ານຄອມເມັນເນາະ 30 ກວ່າປີທີ່ແລ້ວ ຝັ່ງປະເທດໄທ ແບບນີ້ແຫຼະ ແບບຊີວິດຄືບ້ານເຮົານີ້ແຫຼະ. ນີ້ ແມ່ນແຕ່ກົກອັນນີ້ມີໝາກນ້ອຍນີ້ ກໍພໍໄດ້ກິນຢູ່. ເອົາ ບໍ່ມີໃຜຈັບກ້ອງ ຈັກຊິຊອຍຈັ່ງໃດແຫຼະ ຂ້ອຍກະ ແລະບ່າວຕູນເອງນີ້ແມ່ນຢູ່ກັບຜູ້ນີ້ແຫຼະ ພີ່ນ້ອງ ນຳນ້ອງຊາຍອັນນີ້ ເພາະວ່າເຮົາໄດ້ແຍກ ເອີ້ນວ່າຢູ່ໃນເຮືອນມີສາມຄອບຄົວ ໃນເຮືອນຂອງບ່າວຕູນນະ ມີສາມຄອບຄົວ ເພາະວ່າອ້າຍນ້ອງຂອງບ່າວຕູນຜູ້ຊາຍນີ້ມີຫ້າຄົນ ແລະເອົາເມຍແລ້ວສາມ ຍັງສອງ ບ່າວຕູນກັບນ້ອງສາຍຫຼ້າ ແລະຜູ້ນີ້ນີ້ນ້ອງຊາຍບ່າວຕູນເອງ ເພິ່ນເອົາເມຍ ແລ້ວກະຫາກໄດ້ ເອີ້ນວ່າໄດ້ແຕກເປັນສາມຄອບຄົວ ແລະບ່າວຕູນຈະຢູ່ນຳເພິ່ນ ຄວາມໝາຍຄືກິນເຂົ້າກິນນ້ຳນຳເພິ່ນ ເພິ່ນ ພຸ້ນ ໂອ້ ນີ້ຫຼັງບ້ານພີ່ນ້ອງ ກາເຟ ນີ້ເບຍກາເຟ ອັນນີ້ເບຍກາເຟກາງນະ ເບຍກາເຟກາເຕມໍ ເດີ ໄກ່ຍັງເຫຼືອໂຕດຽວພີ່ນ້ອງເອີຍ ຕາຍໝົດ ຕັ້ງແຕ່ເຂົ້າດາວຕາຍເບິດ ເພາະວ່າຈູດໝາກພຸຢູ່ບ້ານແນ່ ບ່າວຕູນໄດ້ຈູດໝາກພຸ ຕາຍເບິດເລີຍ. ໂອ້ ເສຍດາຍເລີຍ. ມີແຜນ ຄືວ່າບ່າວຕູນເອງກະຖ້າມີເງິນກະຢາກເຮັດຫ້ອງນ້ຳຢູ່ນີ້ ເຖິງແມ່ນວ່າເຮົາຈະ ຫຼືວ່າບ່າວຕູນ ເຖິງແມ່ນວ່າບ່າວຕູນຈະອອກໄປຢູ່ບ່ອນໝ່ອງໃໝ່ໝ່ອງຕ່າງ ແຕ່ວ່າຢ່າງນ້ອຍໆ ບ່າວຕູນກໍໄດ້ຊ່ວຍອ້າຍເອື້ອຍນ້ອງ ອ້າຍນ້ອງຫັ້ນນະ ເລັກໆນ້ອຍໆ ໄດ້ປະກອບສ່ວນ ກະບໍ່ແມ່ນວ່າຜູ້ອື່ນຜູ້ໄກໃຊ້ ອ້າຍນ້ອງເຮົາເອງຜູ້ໃຊ້ ຄືເຮືອນຫຼັງນີ້ພີ່ນ້ອງເນາະ ເຮືອນຫຼັງນີ້ ເຮືອນທີ່ບ່າວຕູນຢູ່ໃນປັດຈຸບັນນີ້ ເຮືອນນີ້ກໍຄື ສົມມຸດຄືເຮົານະ ເຮົາອ້າຍນ້ອງເຮົາຫ້າຄົນ ຖ້າບໍ່ມີໃຜຕາຍຈາກກັນ ມັນຕ້ອງມີຄົນໜຶ່ງທີ່ຢູ່ເຮືອນນີ້ຕະຫຼອດໄປເລີຍ ສູ່ລູກສູ່ຫຼານພຸ້ນລະ ຄົນໜຶ່ງ ທີ່ຕາມຫຼັກຕາມເກນຕາມເຄີຍມາຕັ້ງແຕ່ນັ້ນມາ ກໍແມ່ນລູກຜູ້ຫຼ້າ ຜູ້ຫຼ້າຕ້ອງໄດ້ຢູ່ເຮືອນຫຼັງນີ້ ຜູ້ຫຼ້າ ແຕ່ວ່າເຮົາຍັງບໍ່ທັນໄດ້ຄາດເດົາໄດ້ ຊີວິດຂອງຜູ້ຫຼ້າເປັນແບບໃດ ຍົກຕົວຢ່າງວ່າ ຢູ່ດີມີແຮງ ຜີບໍ່ຂ້າໝາບໍ່ຢຽບ ແລະຜູ້ຫຼ້ານັ້ນໄດ້ໄປສ້າງຄອບຄົວທາງໃໝ່ ໄດ້ໄປທາງອື່ນ ກໍຕ້ອງມີຜູ້ໜຶ່ງໄດ້ຢູ່. ມັນຂຶ້ນກັບວ່າອ້າຍນ້ອງເຮົາຮັກກັນແນວໃດ ຮັກແພງກັນແນວໃດ. ຕົວຢ່າງເນາະ ຄືຕົວຢ່າງບ່າວຕູນເນາະ ສົມມຸດບ່າວຕູນວ່າ ບ່າວຕູນມີເງື່ອນໄຂ ຢາກມີເງື່ອນໄຂໄປຢູ່ເຮືອນຕ່າງ ບ່າວຕູນກໍອອກໄປຢູ່ເຮືອນຕ່າງ ແລ້ວກໍສະຫຼະໃຫ້ອ້າຍນ້ອງເພິ່ນຢູ່ເຮືອນຫຼັງນີ້. ເວົ້າເລື່ອງເຮືອນເລື່ອງຊານ ເປັນເລື່ອງທີ່ເຮົາລົງທຶນໄດ້ຫຼາຍ ພີ່ນ້ອງເນາະ. ດູກັກກະແອງ ດູກັກກະເບິ້ນເລີຍ. ອັນໜຶ່ງກໍບໍ່ໄດ້ຫຼາຍ ເຄີຍ ເນັກ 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 ຂາເດີ ຂາຢູ່ເດີ ຈັກວ່າງ່າຍ ຕາດເລີຍ ຕາດເລີຍກາເຟ ບລັອກ. ຕັດພາບມາທາງນີ້ພີ່ນ້ອງນີ້ ອັນນີ້ຄືເບຍກາເຟກາເຕມໍພີ່ນ້ອງເດີ ນີ້ ເບຍກາເຟກາເຕມໍ ແຕ່ວ່າມັນບໍ່ຢາກງາມປານໃດ ຫາກະເຮັດ ມັນຈະງາມຢູ່ແຕ່ບ່ອນນັ້ນ ທາງນັ້ນນີ້ປູກໄດ້ເລີຍພີ່ນ້ອງເອີຍ. ເບິ່ງ ຊິໄປເບິ່ງກົກທີ່ປູກໄດ້ເລີຍ ນີ້ ກົກສ່ຳນີ້ນີ້ ໂອ້ ປູກໄດ້ແມ່ນໄດ້ເລີຍພີ່ນ້ອງ ນີ້ ບໍ່ເກີນປີໜຶ່ງ ໄປຢູ່ໃນຮົ້ວໃນສວນປີໜຶ່ງ ປີປາຍນີ້ ໃຫຍ່ແລ້ວ ຄືຈັ່ງຊີ້ນີ້ ໄດ້ເກັບໝາກໄວເລີຍ ແບບນີ້ ແບບນີ້ ໂອເຄ ແບບນີ້ 2 ປີນີ້ເກັບໝາກເລີຍນີ້ 2 ປີ. ເວົ້າເລື່ອງປູກກາເຟກາເຕມໍນະ ໂອ້ ແບບຫວັງຜົນນະ ຫວັງຜົນເລີຍ ແບບມັນບໍ່ຜິດຫວັງພີ່ນ້ອງເອີຍ. ພຽງແຕ່ເຈົ້າມີດິນ ແລ້ວກະເຈົ້າຮັກສາ ແລ້ວກະເຈົ້າດຸ ຖ້າດິນບ່ອນໃດມັນບໍ່ສົມບູນ ເຈົ້າກະດຸໃສ່ປຸຍ ມັນໄດ້ຜົນແນ່ນອນນະພີ່ນ້ອງເອີຍ. ເວົ້າເລື່ອງກາເຕມໍເຂດນີ້ ມັນຕິແຕ່ວ່າບໍ່ມີດິນບໍ່ມີດອນ ບ່ອນນີ້ແຫຼະມັນຍາກມັນຊາ. ຄືຄອບຄົວຂອງບ່າວຕູນເອງນີ້ ຊິເວົ້າງ່າຍໆເດ້ ບ່າວຕູນບໍ່ເຄີຍເລົ່າໃຫ້ຜູ້ໃດຟັງເນາະ. ຖາມວ່າພໍ່ຂອງບ່າວຕູນນີ້ເປັນຄົນສະຫຼາດບໍ່? ມັນກະສະຫຼາດຜູ້ໜຶ່ງຫັ້ນແຫຼະ ສະຫຼາດສະໄໝກ່ອນ ແຕ່ບໍ່ໄດ້ສະຫຼາດ ບໍ່ໄດ້ເປັນແບບເອີ້ນວ່າທັນສະໄໝຫັ້ນນະ. ມີເງິນຈຳນວນໜຶ່ງ ເພິ່ນນັ້ນຈົກໄປຊື້ ເອີ້ນວ່າຫຍັງເນາະ ໜອງ ຂອງໜອງນະ ໜອງ ດິນເລ່ນ ດິນເລ່ນ ດິນທີ່ບໍ່ມີໃບບໍ່ມີເບີ ຖືກເຂົາໂກງຊ້ຳພີ່ນ້ອງເອີຍ 25 ລ້ານ 25 ລ້ານສະໄໝແຕ່ກີ້ນີ້ມັນຫຼາຍເດ້ 25 ລ້ານ ຈົນຮອດປັດຈຸບັນນີ້ເຮົາບໍ່ໄດ້ເລີຍ ເງິນບໍ່ໄດ້ກັບຄືນມາເລີຍ. ນີ້ແຫຼະ ໃກ້ໆຢູ່ພຸ້ນແຫຼະ ເຄີຍໄປຖາມຢູ່ ເຄີຍໄປຖາມແບບເຮົາຍອມຮັບວ່າເຮົາຊື້ແບບອັນນີ້ ແຕ່ວ່າເພິ່ນກໍບໍ່ຍອມສົ່ງຄືນ. ຢ່າແຫຼະພີ່ນ້ອງ ເວົ້າມາແລ້ວກໍເສຍດາຍ. ແລະຄົນອື່ນນີ້ພາກັນຊື້ດິນດອນ ແບບປະເພດແບບດິນສວນອີ່ຫຍັງນະ ເພິ່ນບໍ່ໄດ້ຊື້ ກໍເລີຍບໍ່ມີດິນທາງບ້ານເຮົານີ້ ເພິ່ນໄດ້ຊື້ແຕ່ດິນບ່າວຕູນເວົ້າຫັ້ນລະ ຖືກເພິ່ນໂກງຊ້ຳ ດິນບໍ່ມີ ເພາະວ່າເພິ່ນນະດີໃຈພີ່ນ້ອງ ແຕ່ວ່າເຮົາຮູ້ແລ້ວວ່າດິນບໍ່ມີໜັງສື ດິນບໍ່ມີເອກະສານຫັ້ນນະ. ແຕ່ວ່າດ້ວຍຄວາມລາຄາມັນຖືກ ເພິ່ນດີໃຈພີ່ນ້ອງເອີຍ ເພາະວ່າເຂົາເຈົ້າຂາຍນີ້ເຮັກຕາໜຶ່ງຕໍ່ 5 ລ້ານກີບ. ໂອ້ ເພິ່ນດີໃຈ ເພິ່ນເອົາເລີຍ ເອົາເລີຍ 4-5 ເຮັກຕາ ຖິ້ມແລ້ວລະ ສ່ຳເງິນນັ້ນ ໄປ. ນີ້ ທາງນີ້ກໍແມ່ນ ອັນນີ້ຂອງອ້າຍບ່າວຕູນຄືກັນ ອັນນີ້ກໍຂອງອ້າຍ ອັນນີ້ກໍຂອງອ້າຍຂອງບ່າວຕູນຄືກັນ ແຕ່ໄກ່ກິນເບິດລະ ບໍ່ງາມຊ້ຳ. ອັນນີ້ແມ່ນກົກຕາວເດີພີ່ນ້ອງເດີ ກົກຕາວເຈາະກິນນ້ຳໄດ້ ເບຍທຳມະຊາດເລີຍ ກິນແລ້ວເມົາ ແບບເບຍທຳມະຊາດ ເບຍກະຕູ. ຖ້າທາງຕ່າງປະເທດກໍອາດຈະແມ່ນວາຍ ປະມານນັ້ນ. ທາງເຮົາກໍນີ້ ເອົາ ດີໆ ນີ້ ຫຼານມາຊ່ອຍ ມາ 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 ກະເທີຍມາ. ອັນນີ້ກະເຮົາອ້ອມ 40 ຄູນ 40 ເພາະວ່າສອງຫຼັງຄາເຮືອນ ເຮືອນຫຼັງນີ້ ເຮືອນຫຼັງນີ້ຢູ່ນີ້ພີ່ນ້ອງ ກໍຄືເຮືອນຂອງພໍ່ເຖົ້າ ພໍ່ເຖົ້າຂອງອ້າຍ ອ້າຍໄດ້ເອົາລູກສາວເພິ່ນ ເຮົາກໍເລີຍບໍ່ຢາກອ້ອມຕັດນະ ແບບມີແຕ່ເຮືອນເຮົາ ກໍເລີຍອ້ອມມາ 40 ຄູນ 40 ເລີຍ. ເມື່ອກີ້ນີ້ບ່າວຕູນເວົ້າຜິດ ບ່າວຕູນວ່າເຮົາອ້ອມ 20 ຄູນ 20 ແຕ່ວ່າຂອງເຮົານີ້ອ້ອມ 40 ຄູນ 40 ເພາະວ່າສອງຄອບຄົວຢູ່ນີ້ ສອງຫຼັງຄາເຮືອນສະໄໝມາໃໝ່ໆແຕ່ກີ້. ເບິ່ງດີໆ ທາງນັ້ນແຫຼະ ມັນຈະມີ ມັນຈະຖືກຝັງຢູ່ໃນດິນ ຂຸດເບິ່ງ ຫຼືວ່າມີຄົນເອົາອອກແຫຼະທາງຫຼັງນີ້ ມັນທາງນີ້ພີ່ນ້ອງເອີຍ ຮອດພຸ້ນ. ແຕ່ນີ້ ຢູ່ນີ້ອີກຊິມີ ນີ້ ຍາມນີ້ມັນກໍຢາກເປື້ອນແດ່ເດີພີ່ນ້ອງເອີຍ ມີຂີ້ຝຸ່ນຫຼາຍນີ້ເດ້. ອັນນີ້ກໍຄືກາເຟ ກາເຟກ້າງພີ່ນ້ອງ ກາເຟກ້າງນີ້ເພິ່ນຈະມັກຂາຍແບບແຫ້ງ ຕາກແຫ້ງ ແລະມີເປືອກນຳຢູ່ໃນຫັ້ນ. ໂອເຄ ພີ່ນ້ອງເນາະ ກະບໍ່ໄດ້ມີຫຍັງຫຼາຍສຳລັບຄລິບນີ້ ກະມາອັບເດດໃຫ້ເບິ່ງຊື່ໆວ່າ ຢູ່ເຮືອນຢູ່ຊານບ່າວຕູນ ເພິ່ນເຮັດຫຍັງແດ່ ໃນແຕ່ລະມື້ໃນແຕ່ລະວັນ. ທີ່ຈິງນີ້ ທຸກມື້ນີ້ເພິ່ນບໍ່ໄດ້ຢູ່ເຮືອນຢູ່ຊານເດ້ ອ້າຍນ້ອງເພິ່ນກໍໄປທຸກມື້ ເພາະວ່າສູ່ຄົນສູ່ມີວຽກຫັ້ນນະ ບໍ່ໄດ້ເຮັດນຳກັນ ຄືແຍກກັນເຮັດ. ຕົວຢ່າງວ່າມີດິນ ຕົວຢ່າງວ່ານ້ອງຊາຍເພິ່ນມີບ່ອນເຮັດບ່ອນໜຶ່ງ ອ້າຍມີບ່ອນເຮັດບ່ອນໜຶ່ງ ກໍຕ່າງຄົນຕ່າງໄປ ແລງໆມາກໍມາຢູ່ນຳກັນ ກໍມ່ວນ ບັນຍາກາດອີກແບບໜຶ່ງພີ່ນ້ອງເອີຍ. ແລ້ວກໍມັນດີຢ່າງໜຶ່ງພີ່ນ້ອງ ສຳລັບຄອບຄົວບ່າວຕູນ ບ່າວຕູນຮູ້ສຶກວ່າ ຄືອ້າຍນ້ອງເຮົາບໍ່ເຄີຍຜິດຖຽງກັນ ມີແຕ່ສ້າງຄວາມຮູ້ ມີແຕ່ສ້າງສຽງຫົວເລາະແຕ່ລະມື້ເລີຍ. ມີຜິດຖຽງກັນ ແຕ່ບໍ່ເຖິງຂັ້ນວ່າໜັກແຮງ ກະສ່ຳແບບໜ້ອຍໜຶ່ງນະ ຖຽງກັນໜ້ອຍໜຶ່ງ ແລ້ວກະຈັກໜ້ອຍກະເຊົາ ກະຢູ່ນຳກັນ. ຄືບ່າວຕູນເອງຮູ້ສຶກວ່າໂຊກດີເດ້ ແບບວ່າມີອ້າຍນ້ອງແບບນີ້ ແລ້ວກະບ່າວຕູນຫວັງວ່າທາງອ້າຍນ້ອງຂອງບ່າວຕູນນີ້ຈະຮັກກັນແບບນີ້ຕະຫຼອດໄປ ເຂົ້າໃຈກັນແບບນີ້ຕະຫຼອດໄປນະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບໄປເທົ່ານີ້ກ່ອນເນາະ. ກໍຢ່າລືມ ເພາະວ່າບ່າວຕູນໄດ້ບອກນ້ອງບອງໃຫ້ເພິ່ນອັບເດດຊີວິດເຈົ້າຂອງຢູ່ເຮືອນ ແລ້ວຊິຖ້າເບິ່ງວ່ານ້ອງເພິ່ນໄດ້ອັບເດດຫຼືບໍ່ ພີ່ນ້ອງເນາະ. ກະຖ້າເບິ່ງ ຄັນນ້ອງເພິ່ນບໍ່ຄາ ນ້ອງຊິໄປອັບເດດໃຫ້. ແຕ່ບ່າວຕູນໂທບອກແລ້ວ ບອກຫຼາຍເທື່ອແລ້ວວ່າອັບເດດໃຫ້ແດ່ວ່າ. ກະມື້ນີ້ນ້ອງເພິ່ນຊິອັບເດດ ມີແຕ່ລໍຖ້າລໍຊົມເບິ່ງນຳກັນເດີພີ່ນ້ອງເດີ. ທາງນ້ອງບອງເພິ່ນກໍໄດ້ອັບເດດຊີວິດເຈົ້າຂອງຄືກັນ ດຽວຈັກໜ້ອຍເພິ່ນສົ່ງມາ ອາດຈະບໍ່ແຈ້ງແດ່ ບໍ່ຊັດແດ່ສຽງ. ໜຶ່ງນີ້ບໍ່ແຈ້ງ ພາບບໍ່ຊັດ ສອງນີ້ສຽງກໍບໍ່ໄດ້ ເພາະວ່ານ້ອງເພິ່ນບໍ່ມີໄມພີ່ນ້ອງ ອາດຈະບໍ່ໄດ້ຍິນປານໃດ. ແຕ່ວ່າກໍໄດ້ມາສ່ຳໃດກໍຊິລົງໄປສ່ຳນັ້ນ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ຈະໄດ້ກໍຄິດຮອດຄິດເຖິງຄືເກົ່າເດີພີ່ນ້ອງເດີ ໝົດສູ່ຄູ່ສູ່ຄົນ. ເອົາ ຢູ່ດີມີແຮງ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ເບິດສູ່ຄູ່ສູ່ຄົນເນາະ. ຢ່າລືມເບິ່ງວ່າມື້ນີ້ບ່າວຕູນໄດ້ເຮັດຫຍັງແດ່ ຖ້າໄດ້ອັບເດດອີ່ຫຍັງກໍຢ່າລືມເບິ່ງ ຢ່າລືມຕິດຕາມກັນເດີພີ່ນ້ອງເດີ. ໄປ ບາຍບາຍ.